ທີ່ຈິງຢູ່ໃນເດີ່ນທາດຫຼວງນີ້ນະ ຄວນທີ່ຈະມີບ່ອນຖິ້ມຂີ້ເຫຍື້ອແບບນີ້ ທີ່ເປັນ ເຮັດເປັນຖົງ ເປັນກະຕ່າ ເປັນຫຍັງໃຫ້ເຂົາເຈົ້າ ເວລາເຂົາເຈົ້າຊື້ຫຍັງມາກິນຫັ້ນນະ ໃຫ້ເຂົາເຈົ້າຖິ້ມໃສ່ກະຕ່າຂີ້ເຫຍື້ອ ຖິ້ມໃສ່ບ່ອນຖິ້ມຂີ້ເຫຍື້ອ. ແຕ່ວ່າຢູ່ເດີ່ນທາດຫຼວງຫັ້ນບໍ່ມີເລີຍ. ໃຜມາເດີ່ນທາດຫຼວງຫັ້ນ ສັງເກດເຫັນງ່າຍໆໂລດ ເຂົາເຈົ້າຖິ້ມຊະໄປເລີຍໃດ໋ ຂີ້ເຫຍື້ອນະ ເປື້ອນໃດ໋. ດຽວນີ້ຢູ່ເດີ່ນທາດຫຼວງເປື້ອນ ຖິ້ມທຸກມື້ ແລ້ວຄົນອະນາໄມເຂົາເຈົ້າກໍເກັບບໍ່ທັນຄືກັນ ເພາະວ່າພະນັກງານທຳຄວາມສະອາດ ພະນັກງານເກັບຂີ້ເຫຍື້ອກໍບໍ່ໄດ້ຫຼາຍເຖິງຂະໜາດນັ້ນ. ຄືຖົງຢາງບາງອັນຫັ້ນ ເຂົາເຈົ້າກໍເກາະໄວ້ຕາມເສົາໄຟເລີຍ. ບາງຄົນເຂົາກໍບໍ່ຮູ້ວ່າເປັນບ່ອນຖິ້ມຂີ້ເຫຍື້ອ ມີແຕ່ຖົງຢາງດຳກໍເກາະປະໄວ້ຫັ້ນຊື່ໆ. ບາງຄັ້ງພະນັກງານທຳຄວາມສະອາດເຂົາເຈົ້າເຫັນ ເຂົາເຈົ້າກໍມາມ້ຽນມັດໃສ່ຖົງ ເປັນຖົງ ເປັນຖົງປະໄວ້. ບາງຄັ້ງເຂົາເຈົ້າມ້ຽນບໍ່ທັນ ເພາະວ່າວຽກເຂົາເຈົ້າກໍມີຫຼາຍບ່ອນເດ້ ທີ່ເຂົາເຈົ້າທຳຄວາມສະອາດ ແລ້ວກໍເດີ່ນທາດຫຼວງມັນກໍບໍ່ໄດ້ແມ່ນນ້ອຍໆຫັ້ນນະ ມັນກໍຕ້ອງໄດ້ ຈຳເປັນຕ້ອງໄດ້ຊະຢູ່ແບບນັ້ນກ່ອນ ຂີ້ເຫຍື້ອຫັ້ນນະ. ຕົວນີ້ຈະເປັນຂີ້ເຫຍື້ອ ຖົງຂີ້ເຫຍື້ອກະເຂົາເຈົ້າກະຊິມັດໃສ່ກັບເສົາໄຟຟ້າແບບນີ້ລະ ແລ້ວກະປະໄວ້. ຂ້ອຍວ່າຄວນເຮັດໃຫ້ມັນຈົບໆງາມໆ ລົງທຶນໜ້ອຍໜຶ່ງ ລົງທຶນເລັກໆນ້ອຍໆ ເພື່ອຄວາມສະອາດຈົບງາມຕານະ. ຂ້ອຍວ່າມັນກະບໍ່ມີຫຍັງໜ້າເສຍຫາຍ. ໃນຊ່ວງເຊົ້າກະຊິມີພະນັກງານທຳຄວາມສະອາດ ເຂົາເຈົ້າກະມາທຳຄວາມສະອາດຢູ່ ມີປະມານ 10 ປາຍຄົນນີ້ແຫຼະ ແຕ່ວ່າເດີ່ນທາດຫຼວງມັນກວ້າງແຮງ ໃຫ້ເຂົາເຈົ້າປັດກວາດດູແລໝົດຫັ້ນ ມັນກໍຕ້ອງໄດ້ໃຊ້ເວລາ. ສະນັ້ນ ໃຜກໍຕາມທີ່ຊື້ຫຍັງມາກິນ ຫຼືວ່າເອົາຫຍັງມາກໍຕາມ ພະຍາຍາມເກັບມ້ຽນເອົາໄວ້ບ່ອນ ຢ່າງຂີ້ຮ້າຍທີ່ສຸດກໍເອົາໄວ້ໃສ່ຖົງດຳ ຖົງຂີ້ເຫຍື້ອທີ່ເຂົາເຈົ້າມີໄວ້ໃຫ້ຫັ້ນ.